ສະບາຍດີ, ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ຂອງໜ່ວຍງານພະຍາບານ UER ນະ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ, ຈາກນັ້ນນະກໍໃຫ້ກົດ Enter ຫຼື Double Click ລົງໄປ. ເມື່ອໜ້າ Login ຂຶ້ນມານະ ໃຫ້ເຮົາໄປເລືອກຊື່ User ຂອງເຮົາ. ຈາກນັ້ນນະກໍໃຫ້ປ້ອນລະຫັດຜ່ານໃສ່ ແລ້ວກໍກົດປຸ່ມໂອເຄ. ເມື່ອ Login ເຂົ້າມາແລ້ວນະ ແລ້ວກໍພະຍາບານເນາະ ກໍຄືຈະຢູ່ໃນໜ້າຕ່າງນີ້ ແລ້ວກໍມີຄົນເຈັບມານະ ກໍເອົາບັດ ID ມາສະແກນນະ ມາສະແກນດ້ວຍເລກ ID ດ້ວຍບັດ ID. ຫຼັງຈາກທີ່ສະແກນໄດ້ແລ້ວນະ ເຮົາກໍຂໍ້ມູນຂອງເຮົານະ ກໍຄືແກ້ໄຂ ຫຼື Double Click ລົງໄປ. ເມື່ອໄດ້ເຂົ້າມາແລ້ວນະ ເຮົາກໍມາເບິ່ງນະ ພະຍາບານກໍຈະມີຫຼາຍລາຍການຢູ່ແບບນີ້ນະ. ສະນັ້ນ ເຮົາຈະມາປ້ອນຂໍ້ມູນເບື້ອງຕົ້ນຂອງຄົນເຈັບກ່ອນນະ ກໍຄືບຸລິມະສິດຂອງຄົນເຈັບ. ເຮົາຈະສະແດງທັງໝົດນະ ເພື່ອໃຫ້ເຂົ້າໃຈ ກໍຄື ນີ້ຈະເປັນກໍລະນີຂອງຄົນເຈັບທີ່ມີມາໃນສະພາບອາການແບບໃດນະ ທີ່ເປັນອັນຕະລາຍຕໍ່ຊີວິດນະ. ຈະຕັ້ງໄວ້ສ່ຳນີ້ນະ ແລ້ວກໍອາດຈະຕື່ມໄດ້ຫຼາຍໆໂຕນະ. ກໍອາດຈະຕື່ມໄດ້ຫຼາຍໂຕ ແຕ່ຖ້າໂຕໃດທີ່ດ່ວນກວ່າໝູ່ນະ ຢ່າງເຊັ່ນວ່າໂຕນີ້ເນາະ ສີແດງນີ້ດ່ວນ ເພາະວ່າມັນຕ້ອງໄດ້ດ່ວນກວ່ານະ ມັນຈະຂຶ້ນດ່ວນກວ່າຢູ່ໃນນີ້ນະ. ຫຼັງຈາກທີ່ເລືອກໄດ້ແລ້ວນະ ກົດປຸ່ມບັນທຶກ ແລ້ວກໍມາທີ່ລາຍການຂໍ້ມູນທົ່ວໄປຂອງຄົນເຈັບເນາະ ມາຮອດໂຮງໝໍເວລາເທົ່າໃດເນາະ ມາຮອດມື້ນີ້ນະ ແລ້ວກໍເວລານີ້ຊິຕັ້ງເປັນ 9 ໂມງເຊົ້ານະ 9 ໂມງເຊົ້າ ແລ້ວກໍປະເພດການກວດນະ ຈະເປັນຄົນເຈັບທີ່ມາກວດໃໝ່ເລີຍນະ ແລ້ວກໍສະຖານທີ່ເກີດເຫດນະ ຖ້າວ່າຮູ້ຈັກນະ ທີ່ຈິງແລ້ວຕ້ອງຮູ້ຈັກນະ ສະຖານທີ່ເກີດເຫດ ເຮົາຈະເລືອກເປັນນະຄອນຫຼວງວຽງຈັນ ເມືອງສີສັດຕະນາກ ແລ້ວກໍ ຈາກນັ້ນນະ ປະເພດການບາດເຈັບ ເຮົາກໍມາເລືອກນະ ກໍຈະມີຫຼາຍໂຕທົ່ວໄປ ແລ້ວກໍລາຍອື່ນໆນະ ຖ້າວ່າມີກໍໃສ່ໄປນະ ແລ້ວກໍພາຫະນະການນຳສົ່ງເນາະ ກໍຄືຈະມີເລກທະບຽນ ແລ້ວກໍພາຫະນະນະ ເລກທະບຽນ ແລ້ວກໍພາຫະນະການນຳສົ່ງນະ ແລ້ວກໍຊື່ຜູ້ນຳສົ່ງນະ ຊື່ຜູ້ນຳສົ່ງນີ້ຈະເປັນ ຈາກນັ້ນນະ ເມື່ອໄດ້ບັນທຶກໄດ້ແລ້ວນະ ກົດປຸ່ມບັນທຶກ ແລ້ວກໍມາລາຍການປະຫວັດທີ່ຜ່ານມານີ້ເຄີຍເປັນຫຍັງນະ ມັນຈະມີຢູ່ນີ້ນະ ຖ້າວ່າບໍ່ມີກໍບໍ່ເປັນຫຍັງນະ ໄປມາທີ່ລາຍການເອົາອາການຊີວິດນະ ກໍຄືໃຫ້ກົດປຸ່ມຕື່ມນີ້ ຫຼັງຈາກນັ້ນນະ ກໍເອົາອາການຊີວິດ ເຮົາຈະປ້ອນໃສ່ຫ້ອງຜົນກວດວິເຄາະນະ ຜົນກວດວິເຄາະນີ້ ສົມມຸດວ່າອຸນຫະພູມນະ ຕົກເທົ່າໃດ ກໍຄື 39 ນະ ເມື່ອເອົາໄດ້ແລ້ວນະ ໂຕນີ້ກໍຂຶ້ນຢູ່ກັບພະຍາບານເປັນຄົນກວດ ແລ້ວກໍກວດຕົວຈິງນະ ສະນັ້ນເມື່ອໄດ້ແລ້ວກໍໃຫ້ກົດປຸ່ມເຊັນຊື່ ແລະ ປິດ ແລ້ວມັນຈະອອກມາເປັນລາຍການຢູ່ໃນນີ້ນະ ລາຍການຂອງຄົນເຈັບ ກໍຄືປັດຈຸບັນນີ້ເອົາລາຍການໃໝ່ນະ ສົມມຸດວ່າໂຕນີ້ເອົາມາແຕ່ມື້ວານນີ້ແລ້ວນະ ແຕ່ໂຕນີ້ແມ່ນລາຍການໃໝ່ທີ່ຫາກກໍເອົາໃໝ່ນະ ສົມມຸດຄົນເຈັບນອນຢູ່ໂຮງໝໍນະ ປະມານນີ້ ຫຼືວ່າມາໃໝ່ກໍໄດ້ນະ ກໍຈະເອົາຄືເກົ່ານີ້ແຫຼະນະ. ເມື່ອໄດ້ແລ້ວນະ ຫຼັງຈາກທີ່ເອົາອາການຊີວິດແລ້ວນະ ກໍມາທີ່ຢາທີ່ໃຊ້ ທີ່ໃຊ້ແລ້ວຢູ່ໃນພະແນກສຸກເສີນ ກໍລະນີຊ່ວຍເຫຼືອຄົນເຈັບ ຕ້ອງໄດ້ໃຊ້ຢານະ. ສະນັ້ນ ເຮົາຕ້ອງໄດ້ກົດຕື່ມຢາ ແລ້ວກໍຕື່ມລາຍການຢາຢູ່ນີ້ນະ ຈະໃຊ້ປະມານນີ້ນະ. ແລ້ວກໍຫຼັງຈາກທີ່ໄດ້ແລ້ວນະ ກໍໃຫ້ພະຍາບານກົດປຸ່ມເຊັນຊື່ ບັນທຶກ ຫຼື ເຊັນຊື່ນີ້ກ່ອນກໍໄດ້ນະ ຫຼືວ່າຈະກົດປຸ່ມເຊັນຊື່ແລະປິດ ແບບນີ້ນະ ກໍຈະໄດ້. ໜ່ວຍງານພະຍາບານກໍຈະມີພຽງສ່ຳນີ້ນະ.